ລາຍການພາກຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປຈະໃຫ້ບັນດາທ່ານມາຟັງຂ່າວພາຍໃນແຂວງທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ເຜີຍແຜ່ເຊື່ອມຊຶມຜົນສຳເລັດກອງປະຊຸມໃຫຍ່ຂອງແນວລາວສ້າງຊາດ ແລະ ສາມອົງການຈັດຕັ້ງມະຫາຊົນເມືອງສຳພັນ. ຕອນເຊົ້າວັນທີ 20 ພຶດສະພາ 2026 ທີ່ສະໂມສອນເມືອງສຳພັນ ແຂວງຜົ້ງສາລີ ໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມຜົນສຳເລັດກອງປະຊຸມໃຫຍ່ຂອງແນວລາວສ້າງຊາດ ແລະ ອົງການຈັດຕັ້ງມະຫາຊົນ ໂດຍພາຍໃຕ້ການເປັນປະທານຂອງທ່ານ ຫຸມແພງ ຈອມວິສານ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ມີທ່ານ ນຸດ ໄຊຍະວົງ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງສຳພັນ, ມີທ່ານນາງ ພອນແກ້ວ ຄຸນສົມເຮືອງ ກຳມະການພັກແຂວງ, ຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ປະທານສະຫະພັນກຳມະບານແຂວງຜົ້ງສາລີ, ມີທ່ານນາງ ຄຳມາລາ ສຸວົງ ກຳມະການພັກແຂວງ, ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ປະທານສະຫະພັນແມ່ຍິງແຂວງຜົ້ງສາລີ, ມີບັນດາທ່ານຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ປະທານຄະນະ, ປະທານຮັກຖານໜ່ວຍກຳມະບານແມ່ຍິງ, ເລຂາ, ຮອງເລຂາໜ່ວຍຊາວໜຸ່ມແຕ່ລະຫ້ອງການ, ຕະຫຼອດຮອດພະນັກງານລັດຖະກອນຈາກແນວລາວສ້າງຊາດ ແລະ ສາມອົງການຈັດຕັ້ງມະຫາຊົນເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງການຜ່ານຂະຫຍາຍຜົນສຳເລັດກອງປະຊຸມໃຫຍ່ແນວລາວສ້າງຊາດທົ່ວປະເທດຄັ້ງທີ 12, ຜົນສຳເລັດກອງປະຊຸມໃຫຍ່ຜູ້ແທນຄະນະກຳມະບານແນວລາວສ້າງຊາດແຂວງຜົ້ງສາລີຄັ້ງທີ 13, ຜົນສຳເລັດກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານທົ່ວປະເທດຄັ້ງທີ 9, ມະຕິກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານແຂວງຜົ້ງສາລີຄັ້ງທີ 9 ແລະ ຜ່ານຂະຫຍາຍຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9, ຜົນສຳເລັດກອງປະຊຸມຜູ້ແທນແມ່ຍິງແຂວງຜົ້ງສາລີຄັ້ງທີ 11. ນອກນີ້ຍັງໄດ້ເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວແຂວງຜົ້ງສາລີຄັ້ງທີ 10. ໃນກອງປະຊຸມຍັງໄດ້ພ້ອມກັນແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາ, ທັງນີ້ກໍເພື່ອແນໃສ່ເຮັດໃຫ້ຜູ້ເຂົ້າຮ່ວມຮັບຮູ້ເຊື່ອມຊຶມມະຕິທີ່ໄດ້ຮັບຮອງໃນກອງປະຊຸມໃຫຍ່ຂອງແນວລາວສ້າງຊາດ ແລະ ມະຕິກອງປະຊຸມໃຫຍ່ສາມອົງການຈັດຕັ້ງມະຫາຊົນ, ໂດຍສະເພາະບັນດາແຜນງານ, ໂຄງການເປົ້າໝາຍ, ແຜນວຽກຈຸດສຸມ, ກິດຈະກຳ ແລະ ແຜນດຳເນີນງານ ເພື່ອຈັດຕັ້ງປະຕິບັດຜັນຂະຫຍາຍເຂົ້າສູ່ວຽກງານຕົວຈິງ, ເຮັດໃຫ້ອົງການຈັດຕັ້ງພັກ, ອົງການຈັດຕັ້ງລັດ, ອົງການຈັດຕັ້ງສັງຄົມແຕ່ລະຂັ້ນ ຮັບຮູ້ເຂົ້າໃຈເຫັນໄດ້ພາລະບົດບາດ, ສິດ ແລະ ໜ້າທີ່ຂອງແນວລາວສ້າງຊາດ ແລະ ສາມອົງການຈັດຕັ້ງມະຫາຊົນຢ່າງເລິກເຊິ່ງ. ໃນຕອນທ້າຍຂອງກອງປະຊຸມຍັງໄດ້ຮັບຟັງການໂອ້ລົມຂອງທ່ານ ຫຸມເພັງ ຈອມວິສານ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດ, ເຊິ່ງທ່ານໄດ້ເນັ້ນໜັກບາງບັນຫາທີ່ຈະຕ້ອງໄດ້ສືບຕໍ່ຈັດຕັ້ງປະຕິບັດ, ໂດຍສະເພາະແມ່ນມອບໃຫ້ຄະນະປະຈຳພັກເມືອງ ສືບຕໍ່ຊີ້ນຳນຳພາແນວລາວສ້າງຊາດເມືອງ ແລະ ສາມອົງການຈັດຕັ້ງມະຫາຊົນ, ພາກສ່ວນທີ່ກ່ຽວຂ້ອງນຳເອົາມະຕິເນື້ອໃນຂອງປະຊຸມໃຫຍ່ໄປຈັດຕັ້ງຜັນຂະຫຍາຍເຂົ້າສູ່ວຽກງານຕົວຈິງໃນທຸກຂົງເຂດ ແລະ ພ້ອມທັງສ້າງເປັນເອກະສານນຳໄປໂຄສະນາເຜີຍແຜ່ໃຫ້ປະຊາຊົນບັນດາເຜົ່າ ໃຫ້ມີຄວາມຮັບຮູ້ ແລະ ເຂົ້າໃຈເພີ່ມທະວີໃນການປຸກລະດົມຂົນຂວາຍ ແລະ ເຕົ້າໂຮມຄວາມສາມັກຄີ, ປຸ້ມລຸມເປັນຈິດໜຶ່ງໃຈດຽວ ບົນພື້ນຖານການປະກອບສ່ວນຂະບວນການຕ່າງໆໃຫ້ເປັນຂະບວນຟົດຟື້ນ. ສືບຕໍ່ເອົາໃຈໃສ່ປັບປຸງກົນໄກການປະສານງານແຕ່ລະພາກສ່ວນໃຫ້ມີຄວາມກົມກຽວລະອຽດ ເປັນເອກະພາບພາຍໃນໝູ່ຄະນະ, ພ້ອມທັງອຳນວຍຄວາມສະດວກໃນການຈັດຕັ້ງເຄື່ອນໄຫວວຽກງານຕາມພາລະບົດບາດຂອງແນວລາວສ້າງຊາດ ແລະ ສາມອົງການຈັດຕັ້ງມະຫາຊົນ. ກອງບັນຊາການທະຫານເມືອງຍອດອູ ປະກາດແຕ່ງຕັ້ງຄະນະບັນຊາ. ໂດຍອີງຕາມກົດໝາຍນາຍທະຫານກອງທັບປະຊາຊົນລາວ ວ່າດ້ວຍການແຕ່ງຕັ້ງຍົກຍ້າຍນາຍທະຫານ, ຕອນເຊົ້າວັນທີ 18 ພຶດສະພາ 2026 ນີ້ ທີ່ສະໂມສອນກອງບັນຊາການທະຫານເມືອງຍອດອູ ໄດ້ຈັດພິທີປະກາດແຕ່ງຕັ້ງໜ້າທີ່ຂັ້ນຮອງຫົວໜ້າບັນຊາ ແລະ ຂັ້ນຫົວໜ້າພະແນກ, ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ສຽງເພັງ ບົວລະວົງ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງຜົ້ງສາລີ, ມີຄະນະພັກ, ຄະນະບັນຊາກອງບັນຊາການທະຫານເມືອງຍອດອູ, ມີພະນັກງານທີມງານກອງບັນຊາການທະຫານແຂວງ, ຕະຫຼອດຮອດພະນັກງານນັກຮົບພາຍໃນກົມກອງເຂົ້າຮ່ວມ. ສະຫາຍພັນໂທ ພອນໄຊ ທຳແສນໄຊ ຫົວໜ້າພະແນກພະນັກງານຫ້ອງການເມືອງ ກອງບັນຊາການທະຫານແຂວງ ໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ສະບັບເລກທີ 753 755/ກປທ ນະຄອນຫຼວງວຽງຈັນ ລົງວັນທີ 2 ມີນາ 2026 ວ່າດ້ວຍການແຕ່ງຕັ້ງໜ້າທີ່ຢູ່ກອງບັນຊາການທະຫານເມືອງຍອດອູ. ໃນນີ້ແຕ່ງຕັ້ງສະຫາຍພັນໂທ ແປງຈ້ອຍ ອິນຕະ ເປັນຮອງຫົວໜ້າການເມືອງ ທັງເປັນຫົວໜ້າພະແນກການເງິນ, ການເມືອງ ແລະ ສະຫາຍພັນຕີ ບຸນທິດ ກັນໄຈ ເປັນຮອງກອງບັນຊາການທະຫານເມືອງ ຮັບຜິດຊອບວຽກງານພະລາທິການ, ທັງເປັນຫົວໜ້າພະແນກພະລາທິການ ແລະ ຜ່ານຂໍ້ຕົກລົງຂອງກົມໃຫຍ່ການເມືອງກອງທັບ ສະບັບເລກທີ 37/ກປທ ລົງວັນທີ 5 ມັງກອນ 2026 ວ່າດ້ວຍການແຕ່ງຕັ້ງຫົວໜ້າພະແນກບໍລິຫານ, ໃນນີ້ແຕ່ງຕັ້ງສາຍພັນໂທ ສາຍຄຳ ສິດທິວົງ ເປັນຫົວໜ້າພະແນກບໍລິຫານ ກອງບັນຊາການທະຫານເມືອງຍອດອູ. ໃນພິທີມີຄວາມໝາຍຄວາມສຳຄັນນີ້, ສະຫາຍ ພົນຈັດຕະວາ ສຽງເພັງ ວໍລະວົງ ປະທານພິທີຍັງໄດ້ໂອ້ລົມຕໍ່ພິທີ, ເຊິ່ງກ່ອນອື່ນສະຫາຍໄດ້ສະແດງຄວາມຍົກຍໍຊົມເຊີຍຕໍ່ຜູ້ທີ່ຖືກແຕ່ງຕັ້ງໜ້າທີ່ໃໝ່ ທີ່ມີຄວາມຫ້າວຫັນເຮັດສຳເລັດໜ້າທີ່ທີ່ການເມືອງຂອງຕົນໃນໄລຍະຜ່ານມາ, ພ້ອມທັງໄດ້ເນັ້ນໜັກບາງບັນຫາເປັນທີ່ຈະຕ້ອງເອົາໃຈໃສ່ ເປັນຕົ້ນແມ່ນຄວາມເປັນແບບຢ່າງທີ່ດີໃຫ້ແກ່ການປະຕິບັດຂໍ້ກຳນົດກົດລະບຽບຂອງພັກ, ກົດໝາຍຂອງລັດ ແລະ ຂອງກົມກອງວາງອອກ, ມີຄວາມສາມັກຄີພາຍໃນໝູ່ຄະນະ ແລະ ພະນັກງານນັກຮົບພາຍໃນກົມກອງ, ເຮັດໃຫ້ກົມກອງມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍດ້ວຍຄວາມໜັກແໜ້ນຂຶ້ນເທື່ອລະກ້າວ. ປະກາດແຕ່ງຕັ້ງ ແລະ ມອບຮັບໜ້າທີ່ຫົວໜ້າຄະນະສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງທີ 1 ເມືອງຜົ້ງສາລີ. ພິທີປະກາດແຕ່ງຕັ້ງ ແລະ ມອບຮັບໜ້າທີ່ຫົວໜ້າຄະນະສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງທີ 1 ເມືອງຜົ້ງສາລີ ໄດ້ຈັດຂຶ້ນໃນຕອນເຊົ້າວັນທີ 18 ພຶດສະພາ 2026 ນີ້ ທີ່ຫ້ອງປະຊຸມຄະນະປະຈຳພັກເມືອງ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ຄຳພັນ ຄຸນສົມບັດ ກຳມະການຄະນະປະຈຳສະພາປະຊາຊົນແຂວງ, ປະທານຄະນະກຳມະການຍຸຕິທຳ ແລະ ປກສ ປກສ, ທ່ານ ບຸນສະຫວັດ ສີວົງໄຊ ກຳມະການພັກແຂວງ, ເລຂາພັກເມືອງຜົ້ງສາລີ. ເຂົ້າຮ່ວມມີບັນດາສະມາຊິກສະພາປະຊາຊົນປະຈຳເຂດເລືອກຕັ້ງທີ 2 ແຂວງຜົ້ງສາລີ, ມີບັນດາທ່ານກຳມະການປະຈຳພັກເມືອງ, ກຳມະການພັກເມືອງ, ສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງທີ 1 ເມືອງຜົ້ງສາລີ, ມີຫົວໜ້າ, ຮອງຫົວໜ້າຫ້ອງການ, ກອງບັນຊາການ ປກສ ປກສ, ຫົວໜ້າທະນາຄານ, ຫົວໜ້າສະຖາບັນການເງິນຈຸລະພາກ ແລະ ຫົວໜ້າລັດວິສາຫະກິດ ທີ່ປະຈຳຢູ່ເມືອງຜົ້ງສາລີ, ຕະຫຼອດຮອດພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີໄດ້ຜ່ານມະຕິວ່າດ້ວຍການແຕ່ງຕັ້ງກົງຈັກ ແລະ ມະຕິວ່າດ້ວຍການແຕ່ງຕັ້ງຄະນະສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງທີ 1 ເມືອງຜົ້ງສາລີ, ພ້ອມທັງຜ່ານແຈ້ງການແນະນຳຂອງຫ້ອງວ່າການສະພາປະຊາຊົນແຂວງ ສະບັບເລກທີ 56/ຫສຄ ລົງວັນທີ 14 ພຶດສະພາ 2026 ເພື່ອເປັນບົດອີງໃນການປັບປຸງກົງຈັກໃຫ້ສອດຄ່ອງກັບພາລະບົດບາດໃນໄລຍະໃໝ່. ໃນພິທີ ທ່ານ ສຸພັນ ສີສົມບັດ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມຂັ້ນເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງຊຸດທີ 4 ຜູ້ເກົ່າ ຂຶ້ນຜ່ານບົດບັນທຶກການນຳພາຊີ້ນຳວຽກງານໃນຕະຫຼອດໄລຍະ 5 ປີຜ່ານມາ, ເຊິ່ງໄດ້ຍົກໃຫ້ເຫັນຜົນງານທີ່ພົ້ນເດັ່ນໃນການເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນ, ການຕິດຕາມກວດກາການຈັດຕັ້ງປະຕິບັດລັດຖະທຳມະນູນ ແລະ ກົດໝາຍຢູ່ພາຍໃນເມືອງຜົ້ງສາລີຢ່າງມີປະສິດທິຜົນ. ຈາກນັ້ນຜູ້ເຂົ້າຮ່ວມໄດ້ຮັບຜັດປ່ຽນກັນປະກອບຄຳເຫັນຢ່າງກົງໄປກົງມາ ເພື່ອສັງລວມເອົາບົດຮຽນ ແລະ ທິດທາງການປັບປຸງວຽກງານໃຫ້ດີຂຶ້ນເລື້ອຍໆ ເປັນຂີດໝາຍອັນສຳຄັນ. ໃນພິທີໄດ້ຮ່ວມກັນລົງນາມບົດບັນທຶກມອບຮັບໜ້າທີ່ຢ່າງເປັນທາງການ ລະຫວ່າງທ່ານ ສຸພັນ ສີສົມບັດ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງຊຸດທີ 4 ຜູ້ເກົ່າ ແລະ ທ່ານ ບຸນສະຫວາດ ສີວົງໄຊ ກຳມະການພັກແຂວງ, ເລຂາພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເມືອງຜົ້ງສາລີ, ໂດຍສົ່ງໜ້າຈາກຄະນະປະທານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານ. ຄະນະສະພາປະຊາຊົນແຂວງປະຈຳເຂດເລືອກຕັ້ງທີ 4 ເມືອງສຳພັນ ລົງຜັນຂະຫຍາຍຜົນສຳເລັດກອງປະຊຸມຄັ້ງທີ 10 ຂອງສະພາປະຊາຊົນແຂວງຊຸດທີ 5. ຕອນບ່າຍວັນທີ 19 ພຶດສະພາ 2026 ນີ້, ເມືອງສຳພັນ ແຂວງຜົ້ງສາລີ ໄດ້ຈັດພິທີເຜີຍແຜ່ຜົນສຳເລັດກອງປະຊຸມຄັ້ງປະຖົມມະລຶກຂອງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ຂຶ້ນຢ່າງເປັນທາງການ, ໂດຍການເປັນປະທານຂອງທ່ານ ອ່ອນຄຳ ອິນແສງ ກຳມະການພັກແຂວງ, ຮອງປະທານສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງສຳພັນ, ມີທ່ານ ທອງຕື້ ກຽດສະບົງ ກຳມະການພັກແຂວງ, ເລຂາພັກເມືອງ, ສະມາຊິກສະພາປະຊາຊົນຂັ້ນແຂວງປະຈຳເຂດເລືອກຕັ້ງເມືອງສຳພັນ, ມີທ່ານ ຈິດຕະພອນ ເມກດາລາ ກຳມະການພັກແຂວງ, ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 2, ມີບັນດາທ່ານໃນຄະນະສະມາຊິກສະພາປະຊາຊົນແຂວງ, ບັນດາກຳມະການປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ຮອງກອງບັນຊາການ ປກສ, ປກສ, ລັດວິສາຫະກິດ, ອະດີດການນຳເມືອງ, ພະນັກງານອາວຸໂສບຳນານ, ເລຂາພັກໃນບ້ານສອງບ້ານ, ຕະຫຼອດຮອດພະນັກງານລັດຖະກອນອ້ອມຂ້າງເມືອງເຂົ້າຮ່ວມ. ການລົງເຄື່ອນໄຫວເຜີຍແຜ່ຜົນສຳເລັດກອງປະຊຸມຄັ້ງປະຖົມມະລຶກຄັ້ງນີ້, ບັນດາທ່ານຜູ້ເຂົ້າຮ່ວມໄດ້ຮັບຟັງການລາຍງານສະພາບການຈັດຕັ້ງປະຕິບັດວຽກງານຮອບດ້ານຂອງເມືອງໂດຍຫຍໍ້ຈາກການນຳເມືອງ. ພ້ອມນັ້ນ, ບັນດາທ່ານສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງປະຈຳເລືອກຕັ້ງເມືອງສຳພັນ ໄດ້ຜັດປ່ຽນກັນນຳເອົາເນື້ອໃນຜົນສຳເລັດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ມາເຜີຍແຜ່ໃຫ້ທ່ານແຖວພະນັກງານລັດຖະກອນ, ທະຫານ, ຕຳຫຼວດ, ຕະຫຼອດຮອດປະຊາຊົນບັນດາເຜົ່າໄດ້ຮັບຮູ້ ແລະ ເຂົ້າໃຈຢ່າງກວ້າງຂວາງ, ທົ່ວເຖິງ, ຕິດພັນກັບເນື້ອໃນມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງອົງຄະນະພັກແຂວງ ແລະ ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດໄລຍະ 5 ປີ, ກໍຄືແຜນພັດທະນາເສດຖະກິດສັງຄົມໄລຍະ 5 ປີຂອງແຂວງຜົ້ງສາລີ ໃຫ້ໄດ້ມີການຜັນຂະຫຍາຍເຂົ້າສູ່ລວງເລິກໃນທຸກຂະແໜງການ ໃຫ້ປາກົດຜົນເປັນຈິງ, ຮັບປະກັນຜົນປະໂຫຍດລວມຂອງຊາດ ແລະ ປະຊາຊົນບັນດາເຜົ່າ, ສອດຄ່ອງກັບສະພາບຄວາມເປັນຈິງໃນໄລຍະໃໝ່. ນອກຈາກນັ້ນ, ຜູ້ເຂົ້າຮ່ວມຍັງໄດ້ປະກອບຄຳຄິດຄຳເຫັນ, ຂໍ້ຂ້ອງໃຈບາງບັນຫາຕ່າງໆ, ທັງນີ້ກໍເພື່ອເຮັດໃຫ້ພະນັກງານຫຼັກແຫຼ່ງເມືອງສຳພັນໄດ້ຮັບຮູ້ເຂົ້າໃຈ ແລະ ພ້ອມກັນນຳເອົາເນື້ອໃນຈິດໃຈດັ່ງກ່າວໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ. ເຜີຍແຜ່ເນື້ອໃນຜົນສຳເລັດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ຢູ່ສະໂມສອນຂອງເມືອງຍອດອູ. ວັນທີ 19 ພຶດສະພາ 2026 ນີ້, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ 2 ແຂວງຜົ້ງສາລີ ແລະ ຄະນະສະມາຊິກສະພາປະຊາຊົນແຂວງປະຈຳເມືອງຍອດອູ, ນຳໂດຍທ່ານ ນາງ ຈັນມະນີ ດວງຜາສຸກ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 2, ກຳມະການຄະນະປະຈຳສະພາປະຊາຊົນແຂວງ, ປະທານຄະນະກຳມະການເສດຖະກິດ, ການເງິນ ແລະ ສິ່ງແວດລ້ອມ ສະພາປະຊາຊົນແຂວງ, ພ້ອມດ້ວຍບັນດາທ່ານສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງຍອດອູ ໄດ້ລົງພົບປະ ແລະ ຜັນຂະຫຍາຍໂຄສະນາເຜີຍແຜ່ຜົນສຳເລັດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ຢູ່ສະໂມສອນຂອງເມືອງຍອດອູ. ການລົງພົບປະ ແລະ ຜັນຂະຫຍາຍໂຄສະນາເຜີຍແຜ່ໃນຄັ້ງນີ້, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 2 ພ້ອມດ້ວຍບັນດາທ່ານສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງຍອດອູ ໄດ້ນຳເອົາບັນດາເນື້ອໃນມະຕິກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ລວມມີ 32 ມະຕິ, ໃນນີ້ ມະຕິກອງປະຊຸມສະພາແຫ່ງຊາດມີ 20 ມະຕິ ແລະ ສະພາປະຊາຊົນແຂວງມີ 12 ມະຕິ, ເຜີຍແຜ່ໂດຍຫຍໍ້ໃຫ້ຜູ້ມີສິດເລືອກຕັ້ງຮັບຮູ້ເຂົ້າໃຈຕໍ່ແນວທາງນະໂຍບາຍຂອງພັກລັດ, ທັງເປັນການປະຕິບັດພາລະບົດບາດ, ສິດ ແລະ ໜ້າທີ່ໃນການເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນບັນດາເຜົ່າ, ເພື່ອເກັບກຳສະພາບ ແລະ ຮັບຟັງຄຳຄິດເຫັນ, ຂໍ້ສະເໜີຕ່າງໆ ຂອງຜູ້ມີສິດເລືອກຕັ້ງຕໍ່ການຄຸ້ມຄອງລັດ, ຄຸ້ມຄອງສັງຄົມ. ຕໍ່ໄປ ໃຫ້ບັນດາທ່ານມາຟັງຂ່າວພະຍາກອນອາກາດປະຈຳວັນທີ 21 ພຶດສະພາ 2026. ສະພາບລວມ, ຄວາມກົດດັນຕ່ຳຂອງອາກາດຮ້ອນຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ໃນແຕ່ລະພາກ ແລະ ຈະຕົກໜັກຢູ່ບາງບໍລິເວນ, ພ້ອມມີລົມພັດແຮງເປັນບາງໂອກາດ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 21 ພຶດສະພາ 2026 ຫາເວລາ 7 ໂມງຂອງວັນທີ 22 ພຶດສະພາ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງຄື ເມືອງຜົ້ງສາລີ, ເມືອງບຸນເໜືອ, ເມືອງຍອດອູ, ເມືອງບຸນໃຕ້, ເມືອງສຳພັນ, ເມືອງຂວາ ແລະ ເມືອງໃໝ່. ອາກາດເຢັນໃນຕອນກາງຄືນຫາຕອນເຊົ້າ ແລະ ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ບາງບໍລິເວນ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍຂອງພາກ. ອຸນຫະພູມຕ່ຳສຸດໃນລະຫວ່າງ 16 ຫາ 18 ອົງສາ ແລະ ອຸນຫະພູມສູງສຸດ 28 ຫາ 30 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 17.5 ອົງສາ, ອຸນຫະພູມສູງສຸດຂອງວັນນີ້ 33.0 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ ເມືອງບຸນເໜືອ, ເມືອງຜົ້ງສາລີ, ເມືອງຍອດອູ, ເມືອງບຸນໃຕ້, ເມືອງສຳພັນ, ເມືອງຂວາ ແລະ ເມືອງໃໝ່ ບໍ່ມີຝົນ. ດັ່ງນັ້ນຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ ຈົ່ງມີສະຕິລະມັດລະວັງຕໍ່ສະພາບຝົນຕົກ, ຟ້າຮ້ອງຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງທີ່ຢູ່ບາງບໍລິເວນ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງຢ່າງຕໍ່ເນື່ອງ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວພາຍໃນແຂວງ ແລະ ພະຍາກອນອາກາດປະຈຳວັນທີ 21 ພຶດສະພາ 2026. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ໝົດພຽງເທົ່ານີ້.